ໃນວັນທີ 20 ກໍລະກົດ 2026 ຜ່ານມານີ້, ການນຳເມືອງປາກກະດິງ ແຂວງບໍລິຄຳໄຊ ນຳພາໂດຍ ທ່ານ ດາວ ດວງພະຈັນ ຮອງປະທານຄະນະກຳມະການປົກຄອງເມືອງປາກກະດິງ ພ້ອມດ້ວຍຄະນະ 30 ກວ່າທ່ານ ໄດ້ເດີນທາງໄປພົບປະຢ້ຽມຢາມອຳເພີບຶງໂຂງຫຼວງ ຈັງຫວັດບຶງການ ລາຊະອານາຈັກໄທ ໂດຍໄດ້ຮັບການຕ້ອນຮັບຈາກທ່ານ ເຕຊະພັດ ຈະຕຸລົງໂສທອນ ນາຍອຳເພີບຶງໂຂງຫຼວງ ພ້ອມດ້ວຍຄະນະຜູ້ແທນອຳເພີບຶງໂຂງຫຼວງຢ່າງອົບອຸ່ນ. ການພົບປະຢ້ຽມຢາມຄັ້ງນີ້, ຜູ້ແທນບຶງໂຂງຫຼວງໄດ້ນຳພາຜູ້ແທນເມືອງປາກກະດິງໄປຮ່ວມເຮັດຫຼາຍກິດຈະກຳ ເປັນຕົ້ນແມ່ນ ໄປກາບໄຫວ້ສັກກາລະບູຊາຕາມຄວາມເຊື່ອຖືທາງພຸດທະສາສະໜາທີ່ວັດສະມານາພອນ ບ້ານທ່າສີໄຄ ແລະ ຍັງໄດ້ເຂົ້າຮ່ວມພິທີປ່ອຍລູກປາລົງສູ່ແມ່ນ້ຳຂອງ. ຫຼັງຈາກນັ້ນກໍໄດ້ເດີນທາງໄປເບິ່ງການປູກພືດກະສິກຳແບບປະສົມປະສານ ປອດສານພິດ ຂາຍເປັນສິນຄ້າ ເປັນເສດຖະກິດກຸ້ມກິນແບບຄອບຄົວ. ຕໍ່ຈາກນັ້ນກໍໄດ້ເດີນທາງໄປພົບປະ ແນະນຳຕົວ ເພື່ອໃຫ້ຮູ້ຈັກເຊິ່ງກັນແລະກັນ ຢູ່ທີ່ຫ້ອງວ່າການຕຳບົນດົງບັງ, ພ້ອມທັງໄດ້ມອບຂອງຝາກຂອງຕ້ອນໃຫ້ເຊິ່ງກັນແລະກັນ. ນອກນີ້ໄດ້ຮັບຊົມຜະລິດຕະພັນສິນຄ້າໂອທັອບຂອງອຳເພີບຶງໂຂງຫຼວງ, ພ້ອມທັງປູກຕົ້ນໄມ້ຮ່ວມກັນສ້າງສັນຍະລັກອັນດີງາມ. ໃນການພົບປະຢ້ຽມຢາມຄັ້ງນີ້ ທັງສອງເມືອງຍັງໄດ້ມີກິດຈະກຳກິລາບານເຕະ ລະຫວ່າງທີມນັກກິລາຜູ້ແທນເມືອງປາກກະດິງ ພົບກັບທີມນັກກິລາຜູ້ແທນອຳເພີບຶງໂຂງຫຼວງ, ເຊິ່ງການແຂ່ງຂັນໄດ້ດຳເນີນໄປດ້ວຍຄວາມສາມັກຄີໄມຕີຈິດມິດຕະພາບ ແລະ ມີບັນຍາກາດເບີກບານມ່ວນຊື່ນ, ຈົບການແຂ່ງຂັນສະເໝີກັນ 1 ປະຕູຕໍ່ 1 ຈຶ່ງໄດ້ມີການເຕະຈຸດໂທດ. ເຫັນວ່ານັກກິລາຜູ້ແທນເມືອງປາກກະດິງຍິງປະຕູໄດ້ ຈຶ່ງສາມາດເອົາຊະນະໄປ 3 ປະຕູຕໍ່ 1. ໃນການພົບປະຄັ້ງນີ້ກໍເພື່ອເຊື່ອມສຳພັນທະໄມຕີລະຫວ່າງສອງປະເທດ, ເວົ້າລວມເວົ້າສະເພາະກໍແມ່ນເມືອງປາກກະດິງ ແຂວງບໍລິຄຳໄຊ ສາທາລະນະລັດປະຊາທິປະໄຕປະຊາຊົນລາວ ກັບອຳເພີບຶງໂຂງຫຼວງ ຈັງຫວັດບຶງການ ລາຊະອານາຈັກໄທ ໃຫ້ມີການພົວພັນຮ່ວມມືກັນຢ່າງແໜ້ນແຟ້ນ, ສ້າງສາຍສຳພັນທະໄມຕີ ແລະ ຮັດແໜ້ນຄວາມສາມັກຄີ, ທັງເປັນການຖອດຖອນບົດຮຽນເຊິ່ງກັນແລະກັນ ແລະ ທາງດ້ານວັດທະນະທຳຕື່ມອີກ.